ສະບາຍດີທຸກຄົນ ສະບາຍດີ FC ເບິດສູ່ທຸກຄົນເດີ ບໍ່ວ່າຈະເປັນພີ່ນ້ອງຊາວລາວເຮົາ ແລ້ວກະ FC ພີ່ນ້ອງຝັ່ງໄທເຮົາເນາະ. ມື້ນີ້ບັນຍາກາດຢູ່ບ້ານສາລາກໍຄ່ອນຂ້າງຝົນຕົກເນາະທຸກຄົນ ຝົນຕົກເໝິດມື້ເລີຍ ຕົກແຕ່ຄືນນີ້ຈົນຮອດຄ່ຳເລີຍເນາະ ມື້ນີ້ກໍໄດ້ ກໍຖືວ່າໂອກາດມື້ນີ້ກໍຊິມາເຮັດເສສວນກິນເນາະພີ່ນ້ອງ. ອັນນີ້ກໍເສສວນມື້ນີ້ກໍເປັນເສສວນແບບໝູ່ລ້ຽງສົ່ງສາລາເນາະ ສາລາຊິເມືອບ້ານເນາະ ສາລາຊິເມືອປາກເຊເນາະພີ່ນ້ອງ. ໝູ່ກໍເລີຍວ່າ ໄປກິນເສສວນຢູ່ເຮືອນກ່ອນວ່າຊັ້ນ ກ່ອນຊິເມືອບ້ານນະ ເພິ່ນວ່າລ້ຽງສົ່ງວ່າຊັ້ນ. ສາລາກໍຟ້າວຂີ່ລົດມາປຶບ ແລ້ວກໍມາຈັດເລີຍ ມາເຮັດເສສອກເສສວນຫຍັງປະມານນີ້ຈ້ະພີ່ນ້ອງ. ເພາະວ່າສາລາເປັນຄົນມັກເຮັດເດ້ພີ່ນ້ອງເນາະ ແບບວ່າຄັນວ່າໄປໃສ ຫຼືວ່າໄປເຮືອນໝູ່ເຮືອນຄູ່ອີ່ຫຍັງ ສາລາກໍແບບມັກແບບເຮັດອີ່ຫຍັງຫັ້ນນະ ຫຼືວ່າເຮັດອີ່ຫຍັງກະຢ່າ ສາລາຕ້ອງເປັນແມ່ຄົວນະ ຕ້ອງລົງມືເຮັດເອງວ່າຊັ້ນ ເພາະວ່າສາລາມັກເຮັດໃນດ້ານນີ້ຢູ່ແລ້ວເນາະ. ບັນຍາກາດມື້ນີ້ກໍຝົນຕົກເໝິດມື້ເລີຍພີ່ນ້ອງ ບັນຍາກາດແບບຝົນຕົກຄັ້ງແລກເລີຍຢູ່ບ້ານສາລາເນາະ ຊຶ້ມເໝິດມື້ເລີຍພີ່ນ້ອງ. ອາກາດດີໆ ເຢັນໆ ເໝາະສົມກັບສົດຮ້ອນໆເລີຍເນາະພີ່ນ້ອງເນາະ. ກະບວກກັບລ້ຽງສົ່ງສາລາເມືອບ້ານແດ່ ຄືສາລາເວົ້າໃນຕົ້ນຄລິບເນາະພີ່ນ້ອງ. ນີ້ ຊິມາເຮັດເສສວນກິນເດີ ຈະມີຕີນໄກ່ກັບຮອດດອກເນາະພີ່ນ້ອງເນາະ. ຊິມາຂົ້ວໆກ່ອນ ແລ້ວກໍຊິໃສ່ນ້ຳນຳຫຼັງເນາະພີ່ນ້ອງ. ແລະກະຊ່ວງນີ້ສາລາເອງກະແບບວ່າດົນແລ້ວເນາະ ບໍ່ອັບຄລິບລົງເນາະພີ່ນ້ອງ ເພາະສາລາບໍ່ສະບາຍແດ່ ແລ້ວກະບໍ່ຄ່ອຍວ່າງແດ່ເນາະພີ່ນ້ອງ ກໍເລີຍວ່າບໍ່ໄດ້ເຮັດຄລິບໃຫ້ພີ່ນ້ອງເບິ່ງ. ມື້ນີ້ກໍຊິມາເຮັດຄລິບນີ້ແຫຼະ. ນີ້ຜູ້ນີ້ຄືເຈົ້າມືເນາະ ມື້ນີ້ເພິ່ນລ້ຽງສົ່ງສາລາເດ້ ເພິ່ນລົງທຶນເຮັດກະບໍ່ຫຼາຍເນາະພີ່ນ້ອງ ກະປະມານຢູ່ແສນກວ່າໆນີ້ແຫຼະ ແສນກີບນີ້ເນາະ 100,000 ປາຍ ເພິ່ນວ່າແສນປາຍນີ້ແຫຼະ. ແຕ່ວ່າກະຜັກອີ່ຫຍັງກະບໍ່ໄດ້ຊື້ມາເນາະພີ່ນ້ອງ ຜັກນີ້ສາລາເກັບຢູ່ສວນສາລາເອງເດີ ເພາະວ່າຢູ່ສວນສາລາມັນມີຜັກເນາະ ມີຜັກກົງຜັກກາດ ຜັກບອກຜັກບົ້ງ ແລ້ວກະມີຜັກອີ່ຫຍັງຕ່າງໆ ມີຫຼາຍຜັກ ມີຫຼາຍຊະນິດເລີຍເນາະພີ່ນ້ອງ. ສາລາກໍເລີຍເກັບມາແຕ່ສວນເຈົ້າຂອງ ແລ້ວກະມາເຮັດກິນຢູ່ເຮືອນສ່ຽວ ຫຼືວ່າຢູ່ເຮືອນໝູ່ເນາະ. ເພິ່ນກໍຊື້ມາຕີນກອກຕີນໄກ່ ຮອດດອກ ຮອດດອກເສັດ ຊື້ເຫັດຊື້ຫຍັງນີ້ແຫຼະ ປະມານນີ້ ຊື້ແຈ່ວຊື້ຫຍັງ ແລ້ວກະສາລາກໍມາລົງໄມ້ລົງມືເຮັດເນາະພີ່ນ້ອງ. ມື້ນີ້ກໍເຮັດແບບແຊບໆເລີຍ ປະມານຢູ່ສອງໝໍ້ນີ້ແຫຼະ ກິນສອງໝໍ້ສາມໝໍ້ເລີຍ ພໍດີກິນນະ ພໍດີອີ່ມເລີຍ. ກິນກະທຳອິດນີ້ ໝໍ້ທຳອິດກະກິນຢູ່ສາມຄົນເນາະພີ່ນ້ອງ. ນີ້ສາລາກະ ອັນນີ້ຕອນສຸກກໍເດີ ຕັດພາບຕອນສຸກເລີຍຈ້າ ເຮັດແຕ່ເວັນຈົນຄ່ຳກຶກເລີຍຈັ່ງແລ້ວເນາະພີ່ນ້ອງ. ສ່ວນຊິແລ້ວກໍບໍ່ແມ່ນເລື່ອງງ່າຍເດ້ ເພາະວ່າເຮົາໄດ້ຕຸນຕີນໄກ່ກ່ອນເນາະພີ່ນ້ອງ. ຄັນບໍ່ໄດ້ຕຸນຕີນໄກ່ກະແບບວ່າມັນຊິແຂງຫຍັງຫັ້ນນະ ເຮົາກໍເລີຍຕ້ອງໄດ້ຕຸນຕີນໄກ່ໄວ້ຖ້າເນາະ. ກໍລະຊິມາກິນ ອັນນີ້ເປັນໝໍ້ແລກເລີຍເດີພີ່ນ້ອງ. ມາເດີ ມາເດີ ກິນນຳກັນເດີວ່າຊັ້ນ. ນີ້ເປັນຈັ່ງໃດໜ້າຕາມັນພີ່ນ້ອງ ແຊບຢູ່ບໍ່? ນີ້ສາລາຊິມາພາພີ່ນ້ອງກິນເສສອກເສສວນ. ມື້ອື່ນກະເມືອບ້ານແລ້ວເດີຈ້າ ສາລາຊິເມືອຫຼິ້ນບ້ານຢູ່ບ້ານເນາະພີ່ນ້ອງເນາະ. ຊິເມືອຢູ່ຫຼິ້ນບຸນປີໃໝ່ຢູ່ປາກເຊຈ້າ. ດຽວເຮົາຊິພາເມືອບ້ານແລ້ວ ສາລາກໍຊິມາຖ່າຍຄລິບຢູ່ບ້ານຕໍ່ເນາະ ໄປຫຼິ້ນປີໝອກປີໃໝ່ ຫຼືວ່າຄັນຝົນຕົກແບບນີ້ ສາລາຊິພາທຸກຄົນໄປການຂຽດການກົບເດີ ຄັນໄດ້ເມືອບ້ານເນາະ. ເພາະວ່າຄັນຜູ້ໃດທີ່ຕິດຕາມສາລາຕັ້ງແຕ່ເຫິງໆ ຕອນນັ້ນສາລາຢູ່ ອັນນັ້ນ ຢູ່ບ້ານນາແກ້ວ ຢູ່ເມືອງຊະນະສົມບູນຫັ້ນນະພີ່ນ້ອງ. ສາລາກະມັກໄປຫາການກົບການຂຽດ ແຫ່ແຍ່ໄຂ່ມົດດອກມົດແດງເນາະພີ່ນ້ອງ. ຫຼືວ່າພີ່ນ້ອງມັກບໍ່ ເວລາສາລາເຮັດຄລິບແບບວ່າໄປນີ້ໄປນັ້ນ ແລ້ວກະໄປຫາກິນໄປຫາຢາກ ຫຼືວ່າໄປຫາກົບຫາຂຽດ ໄປແຍ່ໄຂ່ມົດດອກມົດແດງ ຫຼືວ່າຫຼິ້ນກັບທຳມະຊາດອີ່ຫຍັງຫັ້ນນະ ຄອມເມັນໄດ້ເດີ. ເພາະວ່າຊຸມື້ນີ້ຕັ້ງແຕ່ສາລາມາບ້ານ ຢູ່ບ້ານອັດຕະປືນີ້ ສາລາແບບວ່າບໍ່ຄ່ອຍໄດ້ໄປຫາຂອງກິນແບບທຳມະຊາດແຫຼະເນາະ. ສ່ວນຫຼາຍກໍຊິພາພີ່ນ້ອງໄປເຮັດວຽກຢູ່ສວນກ້ວຍສວນຢາງຫຍັງປະມານນີ້ ກໍເລີຍບໍ່ໄດ້ພາກັນໄປແຍ່ໄຂ່ມົດດອກມົດແດງ ໄປຫາການກົບການຂຽດ. ຢູ່ບ້ານສາລານີ້ບໍ່ຮູ້ຊິໄປການກົບການຂຽດຢູ່ໃສ ເວົ້າອີ່ຫຼີນະ ບໍ່ຮູ້ຊິໄປທາງໃດພີ່ນ້ອງ. ອັນນີ້ນີ້ມາກິນກັນຕໍ່. ໂອ້ຍ ແມ່ໃຫຍ່ອັນນັ້ນລາວກໍແບບບໍ່ຮູ້ເລີຍ ສາລາວ່າສາລາຖ່າຍຄລິບ ອີກຢ່າງສາລາກໍບໍ່ຮູ້ວ່າຊິຕິດລາວຫັ້ນນະ ສາລາກໍເລີຍຖ່າຍ. ຈັ່ງໃດກໍຂໍອະໄພເດີ ລາວຮ້ອນວ່າຊັ້ນ ລາວກໍເລີຍແບບບໍ່ນຸ່ງເສື້ອຫັ້ນນະ ແບບທຳມະດາຂອງຄົນເຖົ້າເນາະ ກໍປະມານນັ້ນແຫຼະ. ວ່າຕໍ່ໄປຕໍ່ມາ ທີແລກຫັ້ນເຮົາກິນກັນສາມຄົນເນາະ ມີສາວອັງ ສາວບິງ ແລ້ວກະສາລາ. ບັດຕໍ່ມາສາລາກະໂທຫາພວກນ້ອງສາວມາກິນຊ່ອຍວ່າຊັ້ນ ກິນບໍ່ເບິດພີ່ນ້ອງ ກິນໄປກິນມາບໍ່ເບິດເນາະ. ທຳອິດຫັ້ນກິນໝໍ້ໜຶ່ງຫັ້ນ ມັນຊິອີ່ມແຕ່ໝໍ້ໜຶ່ງພຸ້ນລະພີ່ນ້ອງ ພໍດີໄດ້ກິນສອງໝໍ້ສາມໝໍ້ ພໍດີເປັນສີ່ໝໍ້ເນາະພີ່ນ້ອງ ເພາະວ່າແຈ່ວມັນກະຍັງເດ້ ແລ້ວກະລູກຊີ້ນຕີນໄກ່ອີ່ຫຍັງກະຍັງບັກຫຼາຍໜຶ່ງ ເພາະວ່າເຮົາຊື້ມາຫຼາຍເດ້. ເຮົາກໍເລີຍແບບໂທຫາພວກເພິ່ນມາກິນນຳ ມີນ້ອງເຂີຍ ມີຫຼານ ແລ້ວກະມີນ້ອງສາວມາ. ນ້ອງສາວເພິ່ນກໍກຳລັງຖືພາຢູ່ ທ້ອງອອງປອງຢູ່ເນາະ ບໍ່ແມ່ນວ່າເພິ່ນອີ່ມໃດ ເພິ່ນຖືພາເນາະ. ໂທຫາແມ່ປຸງມາກິນນຳກັນ ກໍເລີຍວ່າມາກິນນຳກັນອີ່ຫຍັງນີ້ແຫຼະ ພໍໃຫ້ມັນກິນແບບມ່ວນແດ່ ກິນແຊບແດ່ ແລະກິນຫຼາຍຄົນເນາະ. ນີ້ເຮົາກໍມານັ່ງກິນຢູ່ເຮືອນໝູ່ຈ້າ. ຕອນນີ້ບັນຍາກາດຄ່ອນຂ້າງແບບເຢັນຂະໜາດເລີຍ ເພາະວ່າຝົນຕົກເດ້ ຝົນຕົກໝົດມື້ເລີຍພີ່ນ້ອງ. ຕັ້ງແຕ່ແບບປີນີ້ນີ້ຝົນຕົກເນາະພີ່ນ້ອງ ຝົນຕົກແຕ່ເດືອນ 4 ແຕ່ລະປີມັນບໍ່ຕົກເດ້. ອັນນີ້ພໍດີວ່າວັນທີ 10 ນີ້ພໍດີຝົນຕົກ ເພາະວ່າຕໍ່ໄປກໍຊິເປັນບຸນປີໃໝ່ເດ້ ວັນທີ 12 13 ນີ້ເຂົາເອົາພະລົງເນາະພີ່ນ້ອງ ປະມານທີ 13 ນີ້ແຫຼະ ເອົາພະລົງເນາະ ແລ້ວກໍຫຼິ້ນປີໃໝ່ເລີຍ. ແຕ່ນັ້ນມາຮອດ 15 16 ເນາະ ສະຫຼາກໍເມືອຫຼິ້ນຢູ່ພຸ້ນແດ່ ແລ້ວກໍບາງທີກໍຊິເມືອພຸ້ນເຫິງແດ່ເນາະ. ສະຫຼາກໍບໍ່ຮູ້ວ່າຊິໄດ້ມາຫຼືບໍ່ ເວົ້າຊີ້ຊະ ບໍ່ຮູ້ວ່າຊິໄດ້ມາອັດຕະປືຫຼືບໍ່ອີກ. ເຮົາກໍເບິ່ງຕາມສະພາບເນາະພີ່ນ້ອງ ເຮົາກໍເບິ່ງໄປເລື້ອຍໆວ່າ ຄັນເຮົາຢູ່ພຸ້ນແລ້ວມັນໂອເຄ ຫຼືວ່າມີວຽກອີ່ຫຍັງຫັ້ນນະ ເຮົາກໍຈັ່ງຊິຢູ່ພຸ້ນເລີຍ. ຄັນວ່າມັນອັນນີ້ ເຮົາກໍມານີ້ອີກ ເຮົາມາເຮັດອັນນີ້ ມາເຮັດວຽກນຳສວນກ້ວຍຈີນອີກຄືເກົ່າ. ຄັນວ່າມັນບໍ່ມີວຽກເຮັດຢູ່ພຸ້ນເນາະ ເຮົາກໍເບິ່ງຕາມໂອກາດ ແລ້ວກໍມີ ເຮົາກໍເບິ່ງມັນເນາະວ່າເປັນຈັ່ງໃດເນາະພີ່ນ້ອງ. ບັດນີ້ເຮົາກໍມາຕັ້ງໝໍ້ໃໝ່ ຄ້າງໝໍ້ທີສາມ ອັນນີ້ເຮົາກິນແຫຼະ ໝໍ້ທີໜຶ່ງພວກສະຫຼາກິນເດ້ ໝົດໝໍ້ໜຶ່ງ ແລ້ວກໍຕໍ່ໝໍ້ທີສອງ ແລ້ວກໍກິນນຳກັນ. ອັນນີ້ກໍເປັນຕໍ່ໝໍ້ທີສາມແມ່ນໄດ໋ພີ່ນ້ອງ ໝໍ້ທີສາມ ໝໍ້ທີສີ່ ກິນແທ້ກິນວ່າ ບັດນີ້ກໍກິນຈົນແບບອີ່ມແຮງເລີຍນະພີ່ນ້ອງ. ເບິ່ງແຕ່ລະຄົນກໍອີ່ມແທ້ອີ່ມວ່າ ຄົນທີ່ຢາກກິນກໍຄືສະອັງ ຢາກແທ້ຢາກວ່າ ຢາກແບບ ມື້ເຊົ້າກໍຍ່າງມາຫາສະຫຼານະ ຍ່າງມາແຕ່ເຊົ້າເລີຍ ສະຫຼາກຳລັງຕື່ນນອນເນາະ ຍັງບໍ່ທັນອາບນ້ຳສວຍໜ້າຊ້ຳ ຍ່າງມາຫາສະຫຼາວ່າ ເພິ່ນວ່າ ເຈົ້າຊິເມືອບ້ານບໍ່? ເພິ່ນວ່າ ແມ່ນ ເຂົາວ່າ ທີແລກວ່າຊິເມືອມື້ນີ້ແຫຼະພີ່ນ້ອງ ພໍດີວ່າຝົນຕົກອີ່ຫຍັງນີ້ແຫຼະ ຝົນຕົກກໍເລີຍແບບບໍ່ໄດ້ເມືອຫຍັງ ບໍ່ທັນລົດທັນລາແດ່ ເພາະວ່າແຕ່ບ້ານສະຫຼາໄປຮອດຄິວລົດກະບັກໄກເຕີບເດີພີ່ນ້ອງ ແບບວ່າ ຈັກມັນ ຄັນວ່າຊິທຽບໃສ່ກິໂລເສັ້ນທາງກະສະຫຼາບໍ່ຮູ້ຊິເວົ້ານະ ເພາະວ່າເຮົາຂີ່ລົດຫັ້ນປະມານຢູ່ຊົ່ວໂມງໜຶ່ງ ຊົ່ວໂມງປາຍ ຈັ່ງຮອດຄິວລົດເນາະ ສະແດງວ່າມັນໄກເຕີບ ເພາະວ່າອັນນີ້ເຮົາກະຂີ່ລົດໄວແດ່ໄດ໋ ມັນຈັ່ງວ່າຊົ່ວໂມງໜຶ່ງກັບ 2 ຊົ່ວໂມງຫັ້ນ ຈັ່ງຮອດຄິວລົດຫັ້ນ. ຄັນທີ່ຈິງແລ້ວມັນກະ ຄັນເປັນສະຫຼາຂັບລົດກະປະມານຢູ່ 2 ຊົ່ວໂມງ 2 ຊົ່ວໂມງເຕັມໆນີ້ແຫຼະ ຈັ່ງຊິຮອດເນາະ ເພາະວ່າບ້ານສະຫຼາມັນຢູ່ບ້ານນອກສຸດເດ້ ມັນຢູ່ແຖວເຂດຊົນນະບົດສຸດເລີຍ ຢູ່ເຂດເມືອງຊານໄຊເນາະ ແລ້ວກະຄິວລົດມັນກະຊິຢູ່ແຖວພຸ້ນ ແຖວຫຼັກ 3 ແຖວບ້ານສາມັກຄີໄຊພຸ້ນ ຢູ່ພຸ້ນເນາະພີ່ນ້ອງ ມັນກະຊິເປັນຢູ່ໃນເມືອງແຂວງອັດຕະປືເລີຍເນາະພີ່ນ້ອງ ຢູ່ແຖວພຸ້ນເນາະ ມັນກະໄກເຕີບຈາກບ້ານເຮົາ ກວ່າເຮົາຊິໄປຮອດພຸ້ນແລ້ວມັນກະ ອັນນີ້ເນາະ ອັນນີ້ສະຫຼາຊິອອກລົດນີ້ ມື້ອື່ນນີ້ ສະຫຼາວ່າຊິຂຶ້ນລົດວຽງເລີຍເນາະພີ່ນ້ອງ ຄັນຂຶ້ນລົດປາກເຊກະ ແບບວ່າມັນຍາກອີກຫັ້ນນະ ເຮົາຕ້ອງໄດ້ລົງຫຼັກ 8 ອີກ ລົງຫຼັກ 8 ແລ້ວເຮົາກະຊິໄດ້ຈ້າງລົດມາແຕ່ຫຼັກ 8 ມາຮອດບ້ານນາແກ້ວອີກຫັ້ນນະ ເຮົາກໍຕ້ອງໄດ້ຈ້າງລົດຕໍ່ໆຫັ້ນນະ. ສະຫຼາຮູ້ສຶກວ່າມັນເມື່ອຍ ແລ້ວກະມັນຍາກກັບຕົວເອງເນາະ ສະຫຼາກໍເລີຍເລືອກວ່າຊິຂຶ້ນລົດເມວຽງຈັນເລີຍ. ຂຶ້ນລົດເມວຽງຈັນນີ້ມັນຊິມີຢູ່ສອງເທື່ອເຂົາຂີ່ເນາະ ຕອນເຊົ້າກໍຄືຕອນ 8 ໂມງເນາະພີ່ນ້ອງ ເຂົາອອກ 8 ໂມງ ເຮົາກໍຕ້ອງໄດ້ຂີ່ອອກແຕ່ບ້ານ ໄດ້ຂີ່ປະມານແຕ່ 5 ໂມງເນາະ ແຕ່ 5 ໂມງເຊົ້າໄປຮອດຫັ້ນກໍພໍດີ 6 ໂມງ ແລ້ວກໍຊື້ປີ້ຊື້ຫຍັງກໍ 7 ໂມງ 8 ໂມງ 8 ໂມງຈັບ 8 ໂມງຫຍັງ ເຂົາກໍອອກເນາະພີ່ນ້ອງ ເຮົາກໍສະບາຍ ເພາະວ່າເຂົາບໍ່ໄດ້ແວ່ຫຼັກ 8 ເດ້ ຄັນຂີ່ລົດວຽງເນາະ. ຂີ່ລົດວຽງເຮົາ ເຂົາກໍກາຍເລີຍ ກາຍສະພອກສະພາຍ ແລ້ວກໍກາຍນາແກ້ວ ພໍດີກັບບ້ານເຮົາ ແລ້ວເຮົາກໍຊິລົງບ່ອນນາແກ້ວ ແລ້ວກໍຫຼັງຈາກນັ້ນກໍໃຫ້ນ້ອງສາວມາຮັບຕໍ່ອີກ ຈາກບ້ານມາຮັບຢູ່ໜ້າທາງເນາະ ເພາະສະຫຼາຊິລົງຢູ່ໜ້າທາງ ແລ້ວກໍຊິຖ້າຢູ່ທາງ ໃຫ້ນ້ອງສາວເພິ່ນກໍຂີ່ລົດມາຮັບສະຫຼາອີກຮອບໜຶ່ງ ຈັ່ງຊິຮອດບ້ານ. ແຕ່ວ່າຕິດຕາມນຳກັນເດີ ເພາະວ່າສະຫຼາເອງກໍຄິດວ່າຊິຖ່າຍຄລິບໄວ້ຢູ່ ຕັ້ງແຕ່ເມືອບ້ານຈົນຮອດບ້ານພຸ້ນລະ ຕັ້ງແຕ່ຊິຂີ່ລົດນີ້ແຫຼະ ຊິຖ່າຍຄລິບໃຫ້ທຸກຄົນເບິ່ງວ່າ ຂີ່ລົດເມືອບ້ານຈາກອັດຕະປືໄປຮອດປາກເຊລາຄາເທົ່າໃດ ແລະກະຊິເປັນຈັ່ງໃດ ເຮົາຊິໄປເບິ່ງນຳກັນເນາະພີ່ນ້ອງ ວ່າມັນຊິເປັນຈັ່ງໃດຕອນໃນມື້ອື່ນເຊົ້າສະຫຼາຊິເມືອບ້ານນີ້ເນາະພີ່ນ້ອງ. ອັນນີ້ສະຫຼາກະພາພີ່ນ້ອງມາຊຶມແຊວກ່ອນໆນີ້ ເວົ້າເລື່ອງລົດເລື່ອງລາງແລ້ວ ເຮົາກໍຊິມາເວົ້າເລື່ອງກິນບັດນີ້ພີ່ນ້ອງ. ພາກັນນັ່ງໂຊກັນຍົກໆແຍກໆເນາະ ໂຊກັນ ໂຊກັນໄປໂຊກັນມາ ກະສະຫຼາກໍເປັນຄົນແບບເອົາຜັກເອົາຫຍັງຫຍັງຈັກຢ່າງແຫຼະມາປຸງໆໆໃສ່ພີ່ນ້ອງ ໃຫ້ມັນສຸກ ໃຫ້ມັນອັນນີ້ນີ້ນະ ເພາະວ່າແບບວ່າກິນໃຫ້ມັນໝົດເລີຍ ມັນເສຍດາຍຫັ້ນນະ ແບບອີ່ມສ່ຳໃດເຮົາກໍຕ້ອງໄດ້ກິນ ມັນເສຍດາຍເດ້ ເຮົາໄດ້ປຸງໄດ້ຫຍັງເບິດແລ້ວ ຄືແບບປະເພດຕີນກອກຕີນໄກ່ ສະຫຼາກະຕຸນອີ່ຫຍັງບັກຫຼາຍໆເລີຍ ອັນນັ້ນລູກຊອກລູກຊີ້ນກະຫຼາຍໆແຫຼະ ເຮົາກໍເລີຍວ່າ ເຮັດໃຫ້ມັນເບິດໆເລີຍຊະ ເຮັດໃຫ້ມັນແລ້ວ ໃຫ້ມັນຈົບນີ້ແຫຼະ ແລ້ວຈັ່ງກິນຕໍ່ ກິນແລ້ວກໍຈັ່ງແຍກຍ້າຍກັນເມືອບ້ານເດີ. ເບິ່ງອັນນີ້ຝົນກໍຄືຊິຕົກແລ້ວເດ້ພີ່ນ້ອງ ນີ້ສະຫຼາຊີມກ່ອນ ຮູ້ສຶກມັນບໍ່ໂອເຄ ໃສ່ຂະໜໍ່ລົງໄປຈ້າ ແຕ່ລະເທື່ອຕ້ອງໄດ້ໃສ່ຂະໜໍ່ ຕ້ອງໄດ້ໃສ່ເກືອ ໃສ່ແປ້ງນົວລົງໄປອີກ ໂອ້ ແຕ່ລະເທື່ອກິນພີ່ນ້ອງ ຄືບອກຕົງໆເລີຍ ເຮົາກິນເສສວນນີ້ຮູ້ສຶກວ່າມັນແຊບຕອນໝໍ້ທຳອິດເນາະ, ໝໍ້ທຳອິດນະມັນແຊບໆ ພີ່ນ້ອງ, ກິນຈັ່ງໃດກະວ່າມັນແຊບຫັ້ນນະ. ໝໍ້ແລກເນາະມັນກະແຊບ, ບັດໝໍ້ທີສອງ ໝໍ້ທີສາມກະບໍ່ປານໃດ ບໍ່ປານໃດ, ແຕ່ວ່າກິນເບິດຄືເກົ່າ. ຂະໜາດບໍ່ປານໃດນະ, ຄັນວ່າມັນແຊບນີ້ ຈັກຊິວ່າຈັ່ງໃດແຫຼະ. ອັນນີ້ຂະໜາດວ່າບໍ່ປານໃດ ແຕ່ວ່າມັນກະແຊບຈົນແບບລຸກບໍ່ໄດ້ ໄປບໍ່ເປັນແລ້ວແຫຼະພີ່ນ້ອງເອີຍ. ກິນຄວາມມັນຫຼາຍ ກິນແທ້ກິນວ່າ. ແຕ່ວ່າ ວ່າແນວປຸງມັນຫຼາຍບໍ່ ມັນກະບໍ່ໄດ້ຫຼາຍປານໃດພີ່ນ້ອງ, ແບບມັນກະພໍດີຫັ້ນນະ. ສະອັງເພິ່ນແຮງຊິຊື້ວ່າ ຊິຊື້ຕີນໄກ່ໂລໜຶ່ງພຸ້ນ. ໂອ້ ຕີນໄກ່ໂລໜຶ່ງແຮງກິນບໍ່ເບິດ. ອັນນີ້ຂະໜາດກິນ ຊື້ຕີນໄກ່ມາເຄິ່ງໂລ ແລ້ວກະຊື້ຮອດດອກມາຖົງດຽວຊື່ໆ ໄດ້ຖົງນ້ອຍໄດ໋. ກະຍັງວ່າກິນຈົນອີ່ມແທ້ອີ່ມວ່າ ກິນຫຼາຍຄົນເຕີບ. ນີ້ຈົນວ່າຫ້າຄົນນະ, ທີແລກຄັນກິນສາມຄົນກະຍັງວ່າ ພໍບໍ່ ເພິ່ນວ່າ ເພິ່ນຖາມສະຫຼາ ເພິ່ນວ່າ ພໍບໍ່ ໄປຊື້ໃໝ່ບໍ່? ໂອ້ຍ ສະຫຼາວ່າມັນກະພໍຫັ້ນແຫຼະ ຊິກິນຫຍັງຫຼາຍດວງ ກິນສ່ຳນີ້ກະພໍແຫຼະ. ສະຫຼາຮູ້ສຶກວ່າມັນຊິອີ່ມຕັ້ງແຕ່ໝໍ້ທີໜຶ່ງພຸ້ນລະ, ແຕ່ວ່າກິນໄປກິນມາ ກິນຫຼາຍຄົນກະມັນມ່ວນອີກເນາະ, ແບບມັນມ່ວນ ແລ້ວຄ່ອຍກິນຄ່ອຍໂຊກັນ ມັນກະແຊບອີກ ກະກິນອີກຈົນເບິດເລີຍ ຈົນວ່າເປັນໝໍ້ສຸດທ້າຍເລີຍນະ. ນີ້ເຮົາກະຊິມາກິນແລ້ວບັດນີ້ພີ່ນ້ອງ, ມາເດີພີ່ນ້ອງເດີ ກິນນຳກັນ ຊວນອີກແລ້ວ. ຈັ່ງໃດວ່າບໍ່ຊວນໃດ໋, ຜູ້ໃດທີ່ເບິ່ງຄລິບສະຫຼາຕອນເດິກກະຂໍອະໄພນຳເດີ, ເພາະວ່າມື້ນີ້ສະຫຼາມາເຮັດຄລິບແບບກິນເສສວນໃຫ້ທຸກຄົນເບິ່ງ. ຄືແບບດົນໆເທື່ອນະ ແບບທີ່ເຮົາຊິໄດ້ກິນເສສວນເນາະພີ່ນ້ອງ, ອັນນີ້ຄືບອກຄວາມຈິງເລີຍ. ເພາະວ່າດົນໆເທື່ອເຮົາຈັ່ງຊິມາໄດ້ນັ່ງກິນຊຸມກັນແບບນີ້ ແລ້ວກະໄດ້ກິນແນວແຊບໆແບບນີ້. ປົກກະຕິເຮົາບໍ່ຄ່ອຍໄດ້ກິນດອກພີ່ນ້ອງເນາະ, ເຫິງໆນະຈັ່ງໄດ້ກິນ. ຄືຊີ້ນດາດກະ ອັນນີ້ໂຊກັນແລ້ວຊີ້ນດາດ. ສະອັງວ່າ ໂອ້ຍ ເຮົາບໍ່ໄດ້ກິນຊີ້ນດາດມາດົນເຕີບ, ຂໍດົນບໍ່ດົນກະຕັ້ງແຕ່ປີທີ່ແລ້ວພຸ້ນນະ ເຮົາກິນຕັ້ງແຕ່ 2024 ໄປກິນເທື່ອໜຶ່ງເນາະ, ໄປກິນຢູ່ບຸບເຟຕອນນັ້ນເດ້ພີ່ນ້ອງ, ໄປກິນຕັ້ງແຕ່ຕອນນັ້ນ. ຫຼັງຈາກນັ້ນມາກະບໍ່ເຄີຍກິນເລີຍ. ວ່າຊິກິນ ຊິກິນມື້ໃດກະບໍ່ກິນ ມື້ນັ້ນກະບໍ່ກິນ. ຕອນນັ້ນໄດ້ເງິນແຫຼະ ໄປເຮັດວຽກຫັ້ນ, ຊວນກັນວ່າ ເອີ ໄປກິນຊີ້ນດາດ. ພໍດີເຂົາບໍ່ໄດ້ເຮັດແລ້ວ ຮ້ານຢູ່ຫັ້ນເດ້ ຮ້ານຢູ່ຕອນສະຫຼາໄປກິນຢູ່ເມືອງເກົ່າຫັ້ນນະ ເຂົາບໍ່ເຮັດ. ບັດນີ້ກະເລີຍວ່າ ເອີ ໄປກິນຢູ່ອັນນັ້ນອີກ ຢູ່ໃນເນາະ ຢູ່ໃນເມືອງ ພັດສະຫຼາກະບໍ່ຮູ້ທາງໄປພີ່ນ້ອງ, ບໍ່ເຄີຍໄປນະ ເລີຍບໍ່ຮູ້ທາງໄປ. ກະເລີຍວ່າ ເອີ ຈົບຂ່າວ ບໍ່ໄດ້ກິນ. ວ່າຊິເຮັດກິນເອງຢູ່ເຮືອນກະ ບັດມາຟັງລາຄາຊີ້ນໝູກະກິໂລກະແພງເຕີບ ເປັນຫຍັງຫັ້ນນະ. ເຮົາກະເລີຍແບບບໍ່ໄດ້ກິນ ບໍ່ໄດ້ຫຍັງ ຫຍັງປະມານນີ້. ເຮົາກະເລີຍວ່າຕ້ອງອົດໆໄປກ່ອນ, ຖ້າມື້ໃດເຮົາໄດ້ເງິນແລ້ວ ເຮົາຈັ່ງຊິໄປເຮັດໃໝ່ກິນໃໝ່. ສະຫຼາກະເວົ້າກັບສະອັງວ່າ ຖ້າກ່ອນເດີ ຖ້າວ່າເຮົາໄດ້ມາອີກ ຫຼືວ່າເຮົາໄດ້ມີເງິນ ເຮົາຈັ່ງຊິພາກັນໄປກິນຊີ້ນດາດຢູ່ໃນເມືອງວ່າຊັ້ນ. ຢູ່ອັນນັ້ນພຸ້ນໃດ໋ ຢູ່ບຸບເຟນ້ອງເຟີນພຸ້ນ. ສະຫຼາຢາກກິນຂະໜາດເລີຍ ບຸບເຟນ້ອງເຟີນນະ. ບຸບເຟນ້ອງເຟີນທີ່ເຂົາຊາຢູ່ອັດຕະປືນີ້ ເຂົາວ່າຮ້ານແຊບທີ່ສຸດເລີຍ. ເຂົາວ່າຄົນໜຶ່ງ 79,000 ກີບ ພີ່ນ້ອງ. ສະຫຼາຍັງບໍ່ທັນເຄີຍໄປຈັກເທື່ອ. ເຂົາວ່າອາຫານການກິນແບບມີຄົບເລີຍ. ເຊິ່ງສະຫຼາເອງກະແບບໄດ້ຕິດຕາມເພຈໄວ້ເນາະ, ເພຈບຸບເຟ ຮ້ານບຸບເຟນ້ອງເຟີນຫັ້ນນະ. ແບບຜູ້ໃດກະກາລັນຕີວ່າແຊບ ຜູ້ໃດກະລະວ່າແຊບ. ສະຫຼາກະເລີຍຢາກລອງໄປຈັກຄັ້ງໜຶ່ງ, ແຕ່ວ່າຍັງບໍ່ທັນມີໂອກາດໄດ້ໄປເທື່ອເນາະ. ຖ້າມີໂອກາດ ສະຫຼາຈັ່ງຊິພາທຸກຄົນໄປເບິ່ງເນາະ ຮ້ານບຸບເຟຢູ່ລາວເຮົາ ຫຼືວ່າຢູ່ແຖວແຂວງອັດຕະປືເຮົາ ແຖວບ້ານນອກເຮົາຈັ່ງຊີ້ນະ ມັນຊິເປັນຈັ່ງໃດ ແລະ ມັນຊິຄືຢູ່ຝັ່ງໄທບໍ່ ຫຼືວ່າຊິຄືຢູ່ແຖວຊົນນະບົດບ່ອນອື່ນບໍ່ ຢູ່ໃນເມືອງບ່ອນອື່ນບໍ່. ເຮົາຊິພາທຸກຄົນໄປເບິ່ງເນາະທຸກຄົນ ຖ້າໂອກາດເດີ ຖ້າມີໂອກາດນະພີ່ນ້ອງ ສະຫຼາຈັ່ງຊິພາໄປເນາະ. ແຕ່ວ່າຕອນນີ້ນີ້ເຮົາຍັງບໍ່ທັນມີໂອກາດ ແລ້ວກະມື້ອື່ນຊິເມືອປາກເຊກ່ອນ ແລ້ວກະຊິພາພີ່ນ້ອງໄປຊົມບັນຍາກາດຢູ່ແຖວປາກຊອກປາກເຊນຳກັນເລີຍ. ຕໍ່ຊ່ວງບຸນປີໃໝ່ຈັ່ງຊີ້ນີ້ ມັນຊິມີບັນຍາກາດແບບໃດ ມັນຊິຄັກບໍ່ ແລະ ສະຫຼາຊິພາທຸກຄົນໄປເລາະບຸນບ້ານຢູ່ບ້ານເຮົາຢູ່ພຸ້ນເດີພີ່ນ້ອງເດີ. ຜູ້ໃດທີ່ຢາກມາຫຼິ້ນມາທ່ຽວປາກເຊໃນຍາມສົງການຈັ່ງຊີ້ ກໍມາຫຼິ້ນມາທ່ຽວໄດ້ເດີ ຢູ່ບ້ານເຮົາເນາະພີ່ນ້ອງ. ບັນຍາກາດຢູ່ປະເທດລາວເຮົາກໍຄ່ອນຂ້າງຈະມ່ວນຢູ່ເນາະ ໃນການບິນບຸນອີ່ຫຍັງປະມານນີ້ຫັ້ນນະ. ຢູ່ບ້ານສະຫຼາຢູ່ປາກເຊກະເຂົ້າບຸນກັນຫຼາຍໆ ເພາະວ່າຄົນມາແຕ່ໄທຫຼາຍພີ່ນ້ອງ. ວ່າຢູ່ບ້ານສະຫຼາຢູ່ແຖວນາແກ້ວ ສ່ວນຫຼາຍຄົນກະຊິໄປເຮັດງານຢູ່ໄທເນາະພີ່ນ້ອງ. ແລ້ວກະຍາມສົງການຈັ່ງຊີ້ ເຂົາກະມາບ້ານມາຊ່ອງເຂົາ ມາສົມມາພໍ່ແມ່ ແລ້ວກະມາຫຼິ້ນມາພັກຜ່ອນເນາະ ເພາະວ່າເຮັດວຽກຢູ່ບ້ານເຂົາແລ້ວມັນເມື່ອຍຫຼາຍ ເຮົາກະມາພັກຜ່ອນຢູ່ບ້ານເຮົາເນາະພີ່ນ້ອງ. ຜູ້ໃດທີ່ເຮັດວຽກເຮັດງານຢູ່ຕ່າງຈັງຫວັດ ຕ່າງແຂວງ ຕ່າງເມືອງ ກະສົງການແນວນີ້ ອັນ ຟ້າວເມືອຫາພໍ່ແມ່ເດີ ມາຫຼິ້ນບຸນມາຫຍັງພໍ່ແມ່ເຮົາເນາະພີ່ນ້ອງ ພໍໄດ້ມ່ວນ. ຊ່ວງຫາເງິນກະຫາເງິນ ຊ່ວງພັກຜ່ອນກະເມືອບ້ານເດີຈ້າ. ຍາມບຸນຍາມທານຈັ່ງຊີ້ ແຮ່ງແບບຢາກໃຫ້ທຸກຄົນເມືອບ້ານ ເມືອພັກຜ່ອນ ເມືອຫາພໍ່ແມ່ ເມືອຫຼິ້ນບຸນບ້ານ ເມືອຢູ່ບ້ານຢູ່ຊ່ອງເຮົາ. ເມື່ອອັນນັ້ນເຮົາຫຼິ້ນບ້ານ ອັນນັ້ນເມືອບຸນບ້ານມັນຫຍັງແລ້ວ ເຮົາກໍຈັ່ງໄປຫາເງິນຕໍ່ເນາະພີ່ນ້ອງເນາະ. ຫາເງິນແລ້ວກໍເມືອບ້ານ ເມືອຢາມພໍ່ແມ່ ເມືອຫາບ້ານຫາຊ່ອງ ມັນຈັ່ງແບບມີຄວາມສຸກຫັ້ນນະ. ໄປຢູ່ບ້ານບ່ອນອື່ນຫຼາຍ ເຮົາກະແບບວ່າຢາກເມືອບ້ານຢາກຫຍັງຫັ້ນນະ ຈັ່ງວ່າມີຄວາມສຸກກັບຕົວເອງແດ່. ໃຊ້ຊີວິດຢູ່ບ່ອນອື່ນຫຼາຍແລ້ວ ເຮົາກໍຈັ່ງຢາກເມືອຫາພໍ່ແມ່ ຢາກເມືອໃຊ້ຊີວິດຢູ່ບ້ານຢູ່ຊ່ອງ ແບບຢູ່ກັບພໍ່ແມ່ເຮົາເອງເນາະພີ່ນ້ອງເນາະ. ແລະ ຫຼັງຈາກນັ້ນເຮົາຈັ່ງໄປຫາເງິນຕໍ່ ມື້ໃດທີ່ເຮົາທໍ້ເຮົາເມື່ອຍ ຈັ່ງເມືອບ້ານ ອີ່ຫຍັງປະມານນີ້ເນາະພີ່ນ້ອງ. ແບບຄືສະຫຼະ ຕອນສະຫຼະເຫັນຄລິບອີ່ຫຍັງ ສະຫຼະກໍຢາກໃຫ້ທຸກຄົນແບບເມືອບ້ານນີ້ແຫຼະ.